ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ມາພົບກັບພຸດບ່າວລາວອີກຄືເກົ່າພີ່ນ້ອງ. ມື້ນີ້ຊິມາກິນຕຳເຂົ້າປຽກເນາະພີ່ນ້ອງເນາະ. ມາ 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 ມື້ນີ້ກິນຄົນດຽວຄືເກົ່າພີ່ນ້ອງ ມາ. ມື້ນີ້ກິນຢູ່ປ່າພີ່ນ້ອງ. ມື້ນີ້ກິນຢູ່ປ່າພີ່ນ້ອງ ບໍ່ໄດ້ກິນຢູ່ໃສ. ຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ. ມາປັດ ມື້ນີ້ອອກມາຫຼິ້ນໄຮ່ນາ. ກິນຄົນດຽວຄືເກົ່າພີ່ນ້ອງເອີຍ. ມື້ນີ້ຢາກສົ້ມແຮງພີ່ນ້ອງ. ໂອ້ຍ ເຜັດແທ້ເດ້ພີ່ນ້ອງເອີຍ ເຜັດຂະໜາດ. າຊິໄປໃສ່ກະຫຼັບເດີບັດນີ້ພີ່ນ້ອງ ໃສ່ເອົາໜູ ມັນຊິໄດ້ບໍ່? ແຊບໆ. ບໍ່ໄດ້ຕຳເອງເດ້ພີ່ນ້ອງ ຊື້ເອົາພີ່ນ້ອງ. ອອກມາ ມາເບິ່ງເຂົ້ານາ ວ່າມັນຊິອອກໝາກບໍ່. ອອກແລ້ວພີ່ນ້ອງ ອອກເປັນບາງຈຸດພີ່ນ້ອງ. ຈັກໜ້ອຍບ່າວພຸດກິນຕຳແລ້ວ ດຽວຊິຣີວິວໃຫ້ພີ່ນ້ອງເບິ່ງເນາະ ວ່າມັນເປັນແນວໃດ. ກິນຕຳກ່ອນ. ຫາກະລຸກແຕ່ໄຂ່ໄດ້ມື້ໜຶ່ງສອງມື້ພີ່ນ້ອງ. ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເລີຍພີ່ນ້ອງເອີຍ. ມື້ນີ້ກໍຮູ້ສຶກອາກາດຮ້ອນໆ ພີ່ນ້ອງ ອາກາດຮ້ອນ ແລ້ວກໍນັ່ງນອນຢູ່ເຮືອນນີ້ມັນກໍອົບເອົ້າ ເລີຍຊິມາຫຼິ້ນຢູ່ໄຮ່ຢູ່ນາເລີຍ. ຊື້ຕຳມາກິນຄົກໜຶ່ງນີ້ ກິນຄົນດຽວ. ມື້ນີ້ບ່າວພຸດຕັດຊົງຜົມໃໝ່ມາພີ່ນ້ອງ. ດຽວຈັ່ງໃດບ່າວພຸດຊິຣີວິວທົ່ງນາໃຫ້ເບິ່ງພີ່ນ້ອງອີກເທື່ອໜຶ່ງ. ຕຳແລ້ວກ່ອນພີ່ນ້ອງ. ວ່າຊິໄປໃສກະຫຼັບ ຢ້ານບໍ່ໄດ້ໄປໃສເດີພີ່ນ້ອງ. ມັກຫຼິ້ນນີ້. ກິນເຂົ້າໄປໜ້າລ້ຽງໜ້າໃສ. ກິນນ້ຳນະ. ເຜັດພີ່ນ້ອງ. ດຽວມາ ດຽວບ່າວພົດຊິຣີວິວທົ່ງນາໃຫ້ເບິ່ງພີ່ນ້ອງມາ ວ່າຊິເປັນແນວໃດທົ່ງນາບ່າວພົດເນາະ. ນີ້ ນີ້ ເຂົ້າປະມານນີ້ພີ່ນ້ອງ. ມັນຊິເປັນໝາກແລ້ວນີ້. ເອົາວ່າພີ່ນ້ອງ ດຽວບ່າວພຸດຊິມາຈົບຄລິບກ່ອນພີ່ນ້ອງ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ບ່າວພຸດຊິມາຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຕອນນີ້ກໍຄ່ຳແລ້ວ ເລີ່ມຊິເມືອແລ້ວພີ່ນ້ອງເອີຍ. ຝາກກົດຕິດຕາມ ກົດໄລ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ບ່າວພຸດແດ່ເດີພີ່ນ້ອງເດີ. ບ່າວພຸດກໍຫາກະລົງຄລິບນີ້ເນາະພີ່ນ້ອງເນາະ ເພື່ອເບິ່ງຄລິບໃໝ່ໆເນາະ. ບ່າວພຸດຊິລົງໃຫ້ທຸກມື້ທຸກວັນນະພີ່ນ້ອງເນາະ. ສະບາຍດີ ຂໍລາໄປກ່ອນພີ່ນ້ອງ. ພົບກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ບາຍບາຍ.